ຄວາຍເພິ່ນກະປະມານ 10 ໂຕເນາະພີ່ນ້ອງ. ກາບທັກທາຍສະບາຍດີ ແລະ ສະຫວັດດີຈ້າ ພີ່ໆ FC ທຸກຄົນ ທັງຝັ່ງໄທ ຫຼື ຝັ່ງລາວ ຫຼືວ່າຕ່າງປະເທດເນາະ. ມື້ນີ້ສາມສາວຊິພາເລາະປ່າອີກແລ້ວພີ່ນ້ອງ. ຫາກົ້ນມັນຄືເກົ່າ. ແມ່ນ ຫາກົ້ນມັນ ເພາະວ່າມື້ນີ້ນະມາໄກແຮງພີ່ນ້ອງ ມາບ້ານໜອງຂາມ ບ້ານອ້າຍໄລເນາະ ອ້າຍຂອງສາວລິນ. ນີ້ພີ່ນ້ອງ ສາວລິນເພິ່ນກົ້ນແລ້ວ ເພິ່ນເຫັນ. ມາເບິ່ງກັນພີ່ນ້ອງວ່າກົ້ນມັນອັນເດືອນ 12 ເປັນຈັ່ງໃດ ບໍ່ເຄີຍກົ້ນຈັກເທື່ອ ເພາະວ່າເຄືອນະບໍ່ໄດ້ສົມຫົວເດ້ ເດືອນ 12 ນີ້ ເຄືອນະນ້ອຍໆ ແຕ່ວ່າຫົວນະບັກໃຫຍ່ ເຂົາວ່າ. ໃສ່ດີບັດ ຮູ້ສຶກວ່າສຽງມັນບໍ່ຢາກມາປານໃດ ເຂົາວ່າ ເຂົາວ່າ ຫົວແລ້ວ. ມາຫຼາຍຄົນໃນມື້ນີ້ ສາວຍິງ ສາວລິນ ສາວເອິນ ແລ້ວກໍພີ່ຈັນເນາະ. ດຽວ ເອີ ໂອ້ຍ ມັນແມ່ນຢູ່ບໍ່ ຂ້ອຍວ່າ. ຈັກເຂົາເອີ້ນດອກຫຍັງ ມັນເປັນເຄືອດອກ ດອກໄມ້ຍາມໜາວ ດອກໄມ້ປ່າ. ເຄືອມັນນະ ຫົວມັນນະ ກົ້ນລົງໄປແລ້ວບໍ່ເຫັນຊ້ຳບໍ່? ພີ້ ເຄືອມັນນະ ຂ້ອຍກົ້ນສອດມາພີ້. ຈັກຫົວມັນ ໂດຍ. ງຽບ ບໍ່ຄ່ອຍມີ ດຽວຫຍັບລົງທາງລຸ່ມອີກ. ລຸ້ນໆ ພີ່ນ້ອງ ລຸ້ນ ເພາະວ່າຢູ່ໃນເຫງົາຄັກ ກະເລີຍເຫງົາຕົ້ນໄມ້ບັກໃຫຍ່ໜຶ່ງ ລຸ້ນຢູ່ໃນເຫງົາໄມ້. ນີ້ ໜ້າຊິເປັນຫົວມັນ. ມາເບິ່ງຂ້າງນີ້ ໄອ້ກອນລາວວ່າ ຄັນມາກົ້ນຍາກປານນີ້ ອ້າຍກໍບໍ່ກິນດອກລາວ. ມາເດີ ໄອ້ກອນເດີ ມາກົ້ນຊ່ອຍເດີ. ປາດ ມາເບິ່ງ ລຸ້ນໆໆ ພີ່ນ້ອງ ລຸ້ນ. ເປັນຈັ່ງໃດນໍ? ກົ້ນມັນອັນຍາມນີ້ນະ ບໍ່ຄ່ອຍສຸດເດີພີ່ນ້ອງ. ປາຍັງຫົວບັກເລິກໆນະພີ່ນ້ອງ. ປາ ຫົວເພິ່ນນະໃຫຍ່ໆ ໃຫຍ່ຍ້ອນຂີ້ດິນໂອບບໍ່ວະ? ກໍໃຫຍ່ຢູ່ ໃຫຍ່ຢູ່ພີ່ນ້ອງ ໃຫຍ່ຢູ່. ຍັງຊິນຳຢູ່ເດ້. ມາລຸ້ນກັນພີ່ນ້ອງ. ປາ ສາວລິນເພິ່ນວ່າເຄືອໂຕນີ້ນະໃຫຍ່ເຕີບ. ມັນເປັນເຄືອເກົ່າເດ້ ເຄືອເກົ່າ ແລ້ວມັນ ຫົວມັນ ສາວຍິງ ແລ້ວກໍເຂົາ ອັນ ພີ່ຈັນ ເຂົາອ້າຍເພິ່ນກົ້ນທາງນັ້ນ ມັນບັງ ແນມບໍ່ເຫັນຊ້ຳ ບັງກັນ ບັງປ່າ. ບໍ່ຄືຄະລຸກຄະໂຫຼເດີ. ຄະລຸກຄະໂຫຼນີ້ແປວ່ານ້ອຍບໍ? ຄະລຸກຄະໂຫຼນະໃຫຍ່ເດີພີ່ນ້ອງ ແປວ່າໃຫຍ່. ນີ້ເຫັນແລ້ວ ຕົວຈິງສຽງຈິງມາແລ້ວ. ທຸກຄົນ ສາວລິນເພິ່ນກົ້ນຂຶ້ນມາແລ້ວພີ່ນ້ອງ. ໂທ້ ໜ້າສາວເອິນຍັງບໍ່ໄດ້ສຸດໃດ໋. ເອີ ຍັງບໍ່ໄດ້ສຸດບໍສາວລິນ? ໂພດໂພພີ່ນ້ອງ ບໍ່ເຄີຍເຫັນອັນກົ້ນມັນແລ້ວມັນເປັນປຸ່ມນັ້ນຈັກເທື່ອ. ຊິນຳເອົາບໍ່? ສຸດແລ້ວພີ່ນ້ອງ ສຸດແລ້ວ ແຕ່ວ່າຄຸ້ມໆເດ້ພີ່ນ້ອງ. ພໍ ສົມອັນ ເຄືອໜຶ່ງ ສົມເຄືອເພິ່ນສີໃຫຍ່ໆເດ້ເນາະ. ແມ່ນ ອອກລູກນັ້ນປະມານຫ້າຫົກ. ມາລຸ້ນກັນພີ່ນ້ອງ ລຸ້ນອີກແລ້ວ ລຸ້ນອີກແລ້ວ. ມີແຕ່ລຸ້ນກັບລຸ້ນ ຂອງເພິ່ນທັງໝົດຍັງບໍ່ໄດ້ຈັກເທົ່າໃດ. ນີ້ທຸກຄົນໄດ້ຂຶ້ນມາແລ້ວ. ງາມເນາະ ຕຸ້ຍໆ. ຫົວມັນກະຕຸ້ຍ. ໂອ້ ຂອງສາວຍິງກັບເພິ່ນກໍໄດ້ແລ້ວພີ່ນ້ອງ ຫົວບໍ່ໃຫຍ່ປານໃດ ສ່ຳນີ້ກໍພໍດີແຊບນະພີ່ນ້ອງ. ຫົວໃຫຍ່ ແມ່ນຫັ້ນແຫຼະ ຫົວໃຫຍ່ກໍແຊບ ຫົວນ້ອຍກໍແຊບ ເພາະວ່າມັນຍາມນີ້ນະ. ນີ້ມາລຸ້ນກັນອີກເນາະພີ່ນ້ອງ ເພາະວ່າມັນກໍຫຼາຍຢູ່ໃດ໋ ເຄືອທາງບ້ານອັນນີ້ກໍທາງບ້ານໜອງຂາມເນາະ. ມື້ກ່ອນນະ ກົ້ນຢູ່ອັນທາງນາສະເອີນ ບ້ານນາດົມໄຊເນາະ ມື້ນີ້ມາບ້ານນາ ບ້ານໜອງຂາມເດ້ ມາໄກແດ່ ເອົາໃຫ້ຄຸ້ມ ສາວຍິງເພິ່ນວ່າ ເພາະວ່າມາໄກ. ສາວຍິງບໍ່ວ່າດອກ ສາວເອີນວ່າເອງ ວ່າຢອກວ່າຫົວກັນນີ້ແຫຼະພີ່ນ້ອງເອີຍ ຖ້າບໍ່ເວົ້າກໍບໍ່ໄດ້ຫົວ. ນີ້ທຸກຄົນໄດ້ຂຶ້ນມາແລ້ວ ສາວຍິງນີ້ລາວກົ້ນເປັນເດ້ພີ່ນ້ອງ ຫົວນະສຸດໆ. ເພິ່ນຂີ້ຄ້ານກົ້ນເດ້. ສາວລິນເພິ່ນກໍຊິກົ້ນອີກແລ້ວນະ ສາວຍິງນະເພິ່ນໄປຫາເກັບອັນສົ້ມຕິ້ວ ສົ້ມນ້ຳມອງມາມ້ຽນ ເພາະວ່າຢູ່ບ້ານເຮົານັ້ນບໍ່ຄ່ອຍເຫັນ ມັນຢາກອັນເປັນໃບແກ່ໄປແລ້ວຢູ່ບ້ານເຮົານັ້ນ ມາບ້ານອັນນີ້ລະຊິເຫັນແດ່ ກໍເລີຍເກັບມ້ຽນ. ຝົນກໍພໍຝົນພີ່ນ້ອງ ສຽງປະລອກປອກແປກ ປະລອກປອກແປກຢູ່. ຝົນຊິບໍ່ຫ້າມຊຸມອັນ ສາວລິນ ສາວຍິງ ສາວເອີນບໍ່ ແລ້ວກໍພີ່ໆ ຈັນ ແຂ່ງ ຝົນຕົກກໍແຂ່ງ ນ້ຳແກ່ງກໍລອຍເນາະພີ່ນ້ອງ ເພາະວ່າເຮົາດົນໆມາເທື່ອເດ້. ດິນຢູ່ນີ້ຢາກແຂງເນາະ ຊິກົ້ນໄດ້ຢູ່ ແຂງມາກເລີຍ ແຂງກໍຕ້ອງສູ້ ເພາະວ່າເຫັນແລ້ວຫົວເພິ່ນ. ງາມ ໄດ້ແລ້ວທຸກຄົນ ເພາະວ່າອັນດິນເພິ່ນແຂງ ແລ້ວກໍເພິ່ນບໍ່ເລິກປານໃດ. ມາເດີ ມາເດີ ຫົວນະບັກໃຫຍ່ ເພິ່ນກໍແຫ້ງເຂົ້າ ແຫ້ງເຂົ້າຕະກີ້ນະ ພອຍຊື່ໆ ດອກໄມ້ແຄມທາງ ດອກໄມ້ລະດູໜາວເນາະ. ນີ້ກໍຊິເປັນຫົນທາງເນາະ ທ່ຽວໄປບ້ານໃໝ່ບໍ່ ສາວຍິງ? ອັນນັ້ນບໍ່ ໄປບ້ານໃໝ່ກໍໄດ້ ແຕ່ວ່າໄປແລ້ວມັນຊິຂ້າມຫ້ວຍ. ຖາມອັນຜູ້ຊ່ຽວຊານ ຊ່ຽວຊານທາງທ່ຽວ. ໂອ້ຍ ຝົນລະພີ່ນ້ອງເອີຍ ຝົນກໍມາ. ຫົນທາງກໍຈົນລາຍ ຝົນຕົກ ຫົນທາງລາຍ. ນີ້ທຸກຄົນ ກົ້ນມາເລື້ອຍໆ ກະໃກ້ຊິເຕັມກະຕ່າແລ້ວ ມີທັງຜັກ ຜັກສົ້ມ ສົ້ມຕິ້ວ ແລ້ວກໍສົ້ມໂມງ ເກັບມ້ຽນໄວ້ ເພາະວ່າເກັບເມືອຫາໄວ້ໃສ່ຕູ້ເຢັນ. ແມ່ນ ຢູ່ບ້ານເຮົາມັນບໍ່ຢາກມີ ແລ້ວ. ອັນນີ້ມັນໂຄກໃຫຍ່ ສົ້ມໂມງ. ມາເບິ່ງສາວລິນກົ້ນຄຸມນີ້ ປະມານ ສັບບໍ່? ມັນກະເລີນ ຫົວມັນນະບໍ່ໄດ້ນ້ອຍໃດ໋ ເຊີນ ຫົວບັກໃຫຍ່. ເສຍດາຍເດ້ເນາະ ສັບຊ້ຳ. ແຕ່ຢ່າງດອກ ເຊີນວ່າຊິກົ້ນຍາວ ຫຼືຊິກົ້ນອັນນັ້ນກະ ເຮົາຕ້ອງໄດ້ຫັກຄືເກົ່າ ເຊີນລາວ. ນີ້ເນາະ ອ້າ ຫົວເພິ່ນນະບັກໃຫຍ່. ນຳອີກກ່ອນເດີ. ບ່ອງຫົວສຸດເພິ່ນນັ້ນ ເປັນເປໆ ມັນຄາຮາກໄມ້. ມັນຄາຮາກໄມ້ແລ້ວເປັນອັນນີ້ເນາະ ມັນໄປບໍ່ໄດ້. ເຂົາເຈົ້າມາອັດເຄື່ອງເນາະ ອັດຕັ້ງແຕ່ເຮົາໄປພຸ້ນ ເພື່ອເຮົາມາກໍຍັງບໍ່ແລ້ວ ໃກ້ຢາກແລ້ວ ເມືອແລ້ວພີ່ນ້ອງ ພາກັນຍ່າງເມືອແລ້ວ. ມັນໄດ້ສອງກະຕ່າ ໃຫ້ອ້າຍເພິ່ນຫີບ ເພິ່ນຫາບ ເມື່ອຍເດ້. ເມຍອ້າຍໄລເພິ່ນໜຶ້ງເຂົ້າຈົນເຕັມຫວດ ອຸ່ນເຂົ້າເຢັນ. ປ້າ ແລ້ວຄືກິນຫຼາຍແທ້ກ່ອນ. ເຕົາເພິ່ນນະເຮັດອັນດິນເນາະ ຄັກອີ່ຫຼີ. ໜຶ້ງເຂົ້າຄືຫຼາຍແທ້. ແນວນີ້ບໍ່ພີ່ ໜຶ້ງແຕ່ເທື່ອກະ ສາວຍິງເພິ່ນເອົາໝາກຜັກເມືອໄວ້ ແກງໃສ່ເປັດໃສ່ໄກ່ສອງໝາກ. ນີ້ ອັນນີ້ຄືມັນທີ່ໄປກົ້ນມື້ນີ້ເນາະ ມີສອງຕາ ຕາໜຶ່ງ ແລ້ວນີ້ກໍອີກຕາໜຶ່ງ ໄດ້ສອງຕາ. ເພິ່ນໄລ່ຄວາຍເຂົ້າຄອກພີ່ນ້ອງ. ພໍ່ເຖົ້າອ້າຍໄລ່ເພິ່ນມາແລ້ວ ເພິ່ນໄລ່ຄວາຍມາແລ້ວ. ຄວາຍເພິ່ນກະປະມານ 10 ໂຕເນາະພີ່ນ້ອງ. ໄລ່ ເພາະວ່າຢູ່ບ້ານເຮົານະບໍ່ຄ່ອຍມີແລ້ວຄວາຍນະ ເຂົາເຈົ້າຢ່າລ້ຽງແລ້ວ. ມີກະບ້ານເອີ້ນ ບ້ານນາດູ ອາຈານ ບ້ານນາສົມບູນບໍ່ ເພິ່ນໄລ່ຄວາຍເຂົ້າຄອກ ຄ່ຳມາແລ້ວກະໄລ່ຄວາຍເຂົ້າຄອກ. ອັນນີ້ຄືເປັນອັນພໍ່ເຖົ້າອ້າຍໄລ່ເນາະ.